ກ່າວທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ເໝິດສູ່ໝ່ອງສູ່ບ່ອນ. ເປີດພາບມາກັບສາຍຝົນທຸກຄົນ ໂອ້ ຝົນຕົກຕິດຕໍ່ກັນນີ້ກໍປະມານ 4-5 ມື້ແລ້ວເນາະ ແຕ່ມື້ນີ້ກັບວານນີ້ນະບໍ່ແຮງ ແຕ່ລິນຍ່ອຍໆໆ ແບບຊີ້ຫັ້ນນະ. ນີ້ ດຽວຊິເປີດກ້ອງຫຼັງໃຫ້ເບິ່ງນະທຸກຄົນ ແຕ່ບໍ່ແຮງ ແຕ່ຍ່ອຍໆໆໆໆ ບັດນີ້ພຸ້ນເນາະ ຊ່າງກໍບໍ່ໄດ້ມາອີກຄືເກົ່າຄືເດີມ ບໍ່ໄດ້ມາເຮັດງານກໍເປັນອາທິດແລ້ວເນາະ ຍັງຄືມາເຮັດມື້ວານນີ້ ຂ້າງບັນໄດນະ ແຕ່ມັນແຫ້ງແລ້ວທຸກຄົນ ທຳຝົນຕົກ ໂອ້ຍ ບໍ່ໄດ້ໄປທາງໃດເລີຍ ຢູ່ເຮືອນທັງຊານ. ໄປຕະຫຼາດມື້ເຊົ້າ ພໍວັນເສົານີ້ເນາະ ຕະຫຼາດບ້ານເຮົາ ຂີ້ຕົມບໍ່ໃຫ້ວ້າວເລີຍ ຈາກລົດສຽງດີໆ ກໍເລີ່ມເປັນມະນອງນອງແທ່ງແລ້ວ ສຽງລົດກໍໄດ້. ອັນນີ້ກໍພຸ້ນເນາະ ນ້ອງແມ່ເຮົາຍັງຢູ່ ເຮັດເຂົ້າເມົາກິນແລ້ວທຸກຄົນ ມັນ ເຂົ້າເມົາກໍແມ່ນໄດ້ຊື້ຂອງເພິ່ນມື້ວານນີ້ເນາະ ຫາກໍເຮັດກິນມື້ນີ້. ຝົນຕົກ ຝົນຕົກ ເຂົ້າມາເບິ່ງຂ້າງນອກ ລ້າງລົດ ບໍ່ທັນໄດ້ເອົາເຂົ້າຊ້ຳ ຝົນຕົກຫ້ຳ ມາແຕ່ຕະຫຼາດແລ້ວກໍລ້າງລົດ ຕອນນີ້ກໍຝົນຕົກ ຝົນຕົກ ຕົ້ນກ້າກໍມາຂາຍຕະຫຼາດ ຍັງທັນມາ ມາບໍ່ເປັນຕິ ຝົນຕົກ ຕົກ ພໍດີໄປໃສມາໃສລຳບາກນີ້ນະ ຊິວ່າແຮງກໍບໍ່ແຮງ ແຕ່ນ້ຳຖ້ວມເນາະທຸກຄົນ ນ້ຳຖ້ວມໝົດແລ້ວ ທັງແບບວ່າເພິ່ນຢູ່ຕ່ຳຫັ້ນນະ ເສຍທີແລ້ວພວກເຂົ້າສຸກ ເຮົາເວົ້າຫັ້ນແຫຼະເນາະ ມັນຖ້ວມ ຊິອອກອອກຫັ້ນຕິ ມັນຖ້ວມຫຼາຍມື້ ມັນບໍ່ບົກຫັ້ນ. ດຽວເອົາຄຳຈ້ອງກ່ອນ ຝົນຕົກ ບໍ່ໄດ້ໃສ່ອີ່ຫຍັງເລີຍ. ຮະ ເອົາຄຳຈ້ອງອະ ຍຳເຂົ້າເມົາອະ ເຮັດບໍ່ແລ້ວ. ຝົນຕົກ ຝົນຕົກ ໄດ້ຍຳເຂົ້າເມົາ. ດຽວຊິເປີດກ້ອງຫຼັງທຸກຄົນ ເຂົ້າເມົາຍັງເຕັມປາກເລີຍ. ທຳມາແທ້ກໍລຳບາກ ຝົນຕົກ ຝົນຕົກ ລົດກໍບໍ່ທັນເອົາເຂົ້າເລີຍ ມັນປຽກ. ໂອ້ ເລັກນ້ອຍລະ ເລັກນ້ອຍເນຍ ເຮີ້ຍ ລ້າງເດ້ ລ້າງເດ້ລູກ ຮະ ຮະ ລ້າງເດ້ ນອນ ເຮັດນີ້ເນາະ ເມື່ອວານນີ້ ເດ້ ຝົນກໍບໍ່ໄດ້ຂາດ ມັນຊິຍ່ອຍໆໆ ສອງຝາ. ອ້າປາກໂຈ້. ຕອນນີ້ກໍ 10 ໂມງແລ້ວທຸກຄົນ ບໍ່ທັນເຊົ້າແລ້ວ ລ້າງລົດບໍ່ທັນນັ້ນນະຊ້ຳ ຈອດແຂ່ງຝົນເລີຍ ຝົນຕົກ. ທາງນີ້ບໍ່ໃຫ້ເວົ້າ ຄັນພາດໄປກໍຖືວ່າແຂ້ວຫຼຸດແລ້ວນະ ທາງນະ. ມືດແຮງ ຊ່າງເຂົາເຈົ້າກໍຕົນງານແລ້ວບໍ່ຈັກ. ໂອ້ ມັນຈ້ອງຂ້ອຍ ຊ່າງຕົນງານແລ້ວ ຊ່າງບໍ່ໄດ້ມາເຮັດງານອາທິດໜຶ່ງລະ ອາທິດໜຶ່ງ ອາທິດປາຍລະ. ປູນກໍບໍ່ໄດ້ມີແນວປົກ ຈັກວ່າອ້າຍຝົນເຂົ້າມາທຸກຄົນ ພະຍາຍາມຄົນດຽວ. ກະໂລເຮົາກໍຊິເປັນໝັນໄດ້ເນາະ ຍັງບໍ່ໄດ້ປູຢູ່ ຈົນແກັດເກີດເພິ່ນຂາດໝົດແຫຼະນະ ເນາະສີເນາະ ແກັດເກີດກໍຂາດໝົດແລ້ວ ເພິ່ນບໍ່ໄດ້ມາປູເລີຍ ສີ ແມ່ນບໍ່? ຮະ ອ້າຍດ່າງເດີຊະ ດ່າງເອີຍ ດ່າງ ໄປອີກແລ້ວທຸກຄົນ. ຕົວດ່າງບໍ່ໄດ້ຢູ່ໃນເຮືອນ ເມື່ອຄືນນີ້ຝັນວ່າເຂົາຂ້າ ວ່າທາງເຮົາໃຫ້ເມືອມັນ ຍັງສະອື່ນຢູ່. ເອົາຜ້າວະໃສ່ຫົວ ສອງບາດ ບາດທີສອງຍັງຕາຍວະ. ເບິ່ງເຮົາໄຫ້ຊິເວົ້າພຽງ ຄວາມຝັນບັດຫົວເມືອມາສະອື່ນ ຢ່າມັນເປັນຈິງວ່າຊັ້ນ. ແພງທີ່ສຸດ ແພງໝາ ນີ້ກໍໄດ້ ນັ່ງເນາະ ຈະດ່າງໄປແລ້ວ. ຝົນຕົກເນາະ ບໍ່ຄ່ອຍບໍ່ແຮງ ແຕ່ໝົດມື້ປານນີ້ທຸກຄົນ. ຄຶ້ມປານນີ້ເນາະ ກໍຄືຂ່າວ ຄືວ່າຮອດວັນທີ 30 ເຕັມທີ່ເຂົາກໍເຈົ້າປູກສຸກ ເຂົາ ຂົ້າ ເຮົາຈັກເປັນຈັ່ງໃດ ບໍ່ໄດ້ໄປເບິ່ງ ບໍ່ໄດ້ໄປໃກ້ ຫົວໜ້າເອງເນາະ ບໍ່ໄດ້ໄປໃກ້ເລີຍ ຕັ້ງແຕ່ເດືອນ 9 ແລ້ວກໍຝົນຕົກທາງເປື້ອນ ຍ່າງວ່າມັນໄກແຮງອີ່ຫຼີທຸກຄົນ ເຮົາຍ່າງບໍ່ໄຫວ ມັນປວດຂາ ບັດມາເນາະ ມັນມາບໍ່ຮອດ ບັດໄປບັດ 14 ກິໂລເນາະ ເພາະວ່າເຮົາມາຢູ່ພີ້ເດ້ມັນໄກ ແຕ່ຢູ່ບ້ານນະກໍພໍຍ່າງຢູ່ ບາດນີ້ມາພີ້ ຂຶ້ນລົດບັດທາງເປື້ອນ ໄປບໍ່ໄດ້ບາດນີ້ ທໍລະມານໄປອີກ ຈັກສຸກຈັກດິບ ຈັກຄັນຂາດ ຈັກອີ່ຫຍັງບໍ່ຮູ້ ຈັກງາມຈັກຂີ້ຮ້າຍ ປຸ໋ຍກໍບໍ່ໄດ້ໃສ່ ທຳມະຊາດລ້ວນໆ ບໍ່ມີຫຍັງປົນ ຄຶ້ມ ແຕ່ວ່າຊິຕົກຮອດອອກພັນສາພຸ້ນເນາະ ທີ 8 ບໍ່ອອກພັນສານະ ເຕັມທີ່ ນີ້ກໍ 27 ລະ ໂອ້ຍ ງຽບເຫງົາ ຕົ້ນກ້າບໍ່ຢູ່ ສັນໄດ້ຍິນແຕ່ສຽງກາກາກ ມື້ວານນີ້ກໍມາອາບນ້ຳໜອງອັນນີ້ ມື້ຊືນນີ້ກໍມາອາບນີ້ ແມ່ພາເມືອກໍບໍ່ເມືອໃຫ້ ຊິງຽບເຫງົາ ບໍ່ມີເດັກນ້ອຍເດ້ ເດັກນ້ອຍໜີໝົດລະ ກໍເລີຍງຽບ ຝົນເລີຍຕົກຢ່ອນໆໆໆ ບາດນີ້ແຫຼະເນາະ ຕອນນີ້ກໍເຈັບແຂ້ວແມງທຸກຄົນ ຫາກິນຢາເຂົ້າໄປນີ້ ແຂ້ວແມງກຳເລີບອີກລະ ມັນເປັນໂກນຫັ້ນນະ ມັນກິນຫຍັງແລ້ວມັນລົງໄປຄາໃນຫັ້ນລະ ມັນປວດ ເປັນໂກນບັກໃຫຍ່ ຈົນຊິແຕກໝົດລະ ຖ້າແຂ້ວແຕກກໍບໍ່ຮູ້ວ່າຊິເອົາແຂ້ວໃສ່ມາຫຍັງ ປວດສອງມື້ລະ ປວດ ກິນຢາ ບໍລິບັນເທົາ ຝົນຕົກ ໄປໃສມາໃສກໍບໍ່ໄດ້ ວ່າໄປຫາໜໍ່ໄມ້ມາເຮັດໜໍ່ໄມ້ດອງຫັ້ນ ດອງໜໍ່ໄມ້ໃສ່ກະປຸກກໍໄປບໍ່ໄດ້ ນ້ຳຫ້ວຍກໍຫຼາຍ ຢ້ານນ້ຳຫ້ວຍນີ້ ເຮົາເປັນຄົນມັກຢ້ານນ້ຳຊະ ເພາະວ່າກໍໜໍ່ໄມ້ມັນມີແຕ່ແຄມຫ້ວຍ ມັນບໍ່ໄດ້ມີແບບເປັນເດີ່ນເລີງຫັ້ນນະ ມີແຕ່ແຄມຫ້ວຍ ແຄມແຕ່ຝັ່ງຫ້ວຍ ຢ້ານພະລາດຜິດພາດລົງມາ ບໍ່ກ້າໄປ ເຮົາມັນແຮງເອັນອ່ອນຊ້ຳ ຢາກໄປຫາມາເຮັດໜໍ່ໄມ້ດອງ ຈາສາມສີ່ມື້ແລ້ວກໍຝົນບໍ່ເຊົາຈັກເທື່ອ ຄືແບບນີ້ແຫຼະ ບໍ່ຄ່ອຍບໍ່ແຮງ ພໍດີມັນ ພໍດີດິນເມີນຫັ້ນນະ ມັນຕະເຫຼີດເຈີດຈາດແບບນີ້ ອາກາດນະຄຶ້ມ ມັນມື້ມັນເວັນມື້ທຸກຄົນ ຖ້າບໍ່ເບິ່ງໂມງນະ ບໍ່ຮູ້ວ່າມັນຄ່ຳ ຫຼືມັນເວັນສ່ຳໃດ ຄືຕອນນີ້ແຫຼະນີ້ ເບິ່ງນີ້ຄືເຊົ້າຢູ່ ທີ່ແທ້ລະຊິເຂົ້າ 11 ໂມງແລ້ວໃດ໋ 10 ໂມງເຄິ່ງແລ້ວຕອນນີ້ກະ ເຮົາໄປຕະຫຼາດມື້ເຊົ້ານີ້ກະ 7 ໂມງ ມື້ນີ້ບໍ່ທັນຕົກຕອນ 7 ໂມງ ມາຕົກຕອນ 8 ໂມງປາຍ ຊິເຂົ້າ 9 ໂມງ ຝົນຕົກມື້ເຊົ້ານີ້ ມື້ຄືນນີ້ກະຕົກແຕ່ບໍ່ແຮງ ແລ້ວກະເຊົາ ອັນນີ້ໜ້າຈະເຊົາຕອນທ່ຽງມັ້ງ ຢ່າໂຈ້ ໂຈ້ ມາແຕ່ໃສ? ເດ້ ມາແລ້ວທຸກຄົນ ຝັນວ່າເພິ່ນນີ້ແຫຼະ ເຂົາເອົາອັນນັ້ນຕີຫົວເພິ່ນ ມື້ຄືນນີ້ຕາຍມັບໂຄໂລວ່າຊັ້ນ ລຸກມາເຈົ້າຂອງຈົນສະອື້ນໄຫ້ ຄິດຮອດໝາ ຊິເປັນລົມແຫຼະ ໃນຝັນນະກໍໄດ້ ແພງເອົາເພິ່ນແທ້ໆ ຫັ້ນເດ້ ເດ້ ເດ້ ສຸດແຕ່ແພງນີ້ນະ ຫາກແຕ່ບໍ່ຟັງຄວາມ ແພງເພິ່ນແທ້ໆ ນີ້ກໍຜ້າເຂົາພັນຫົວເດ້ ຫາກໍຕົກເກັດ ອັນນີ້ກໍໄປຫາກໍມາ ໄປຕິດເຊີງ ມາເຖິກ ແມ່ນບໍ່? ເອີ ມາແຕ່ໃສລູກ? ຮະ? ອ້າຍມາແຕ່ໃສ? ເດ້ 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 ເຫັນບໍ່ທຸກຄົນຫະ? ຄວາມຂີ້ດື້ ໂອ້ຍ ແພງເດ້ ໂອ້ຍ ແພງເດ້ ຫະ ໄຫ້ ຊິເວົ້າຫຍັງມື້ຄືນນີ້ໃນຝັນຫັ້ນນະ ບອກວ່າຢ່າຂ້າມັນ ຢ່າຂ້າມັນ ເຂົາກໍບໍ່ຟັງ ໄຫ້ແທ້ໄຫ້ວ່າ ເມື່ອມາ ເຈົ້າຂອງສະອື້ນໄຫ້ຢູ່ ແຕ່ບໍ່ຟັງຄວາມ ອັນນີ້ກໍຄືກັນນີ້ ມື້ນັ້ນບິດຄາເອິກເພິ່ນເນາະທຸກຄົນ ຈົນໃຫ້ມັນຫົມໜອງ ເຮົາຈຶ່ງໄດ້ດຶງອອກ ເພາະວ່າຕອນມັນບໍ່ໜອງ ມັນແໜ້ນຫັ້ນນະ ມັນບໍ່ອອກ ໝາກໍມີແຕ່ໂຕແພງໆ ແຕ່ບອກບໍ່ຟັງຄວາມ. ເຈົ້າດ່າງນີ້ມານອນບ້ານທຸກມື້ທຸກຄົນ ຄ່ຳມາເດິກມາແລ້ວກໍເມືອ ຕອນແລງບໍ່ເມືອ ອັນນີ້ຫາກໍມາຕອນເຮົາເມືອຕະຫຼາດມື້ເຊົ້ານີ້ ໂອ້ຍ ເສື້ອຜ້າຄືຝົນເດ້ ຢູ່ທາງໃດກໍບໍ່ໄດ້ ຟືນສຸມໄຟນັ້ນນະ ປຽກເປະໆ ສຸມຮອດບໍ່ໄດ້ ໄປຊື້ຖ່ານມາດັງກໍບໍ່ມີ ມັນປຽກຟືນເດ້ ມັນສຸ່ມ ມັນບໍ່ລຸກ ຊື້ຖ່ານມາດັງກໍບໍ່ມີຖ່ານ ຂອງເຂົາເຈົ້າຂາຍກໍໝົດ ກໍເລີຍເຮັດກິນກໍຍາກ ມັນບໍ່ຢາກລຸກຫັ້ນນະ ໂຕກະໂຕ ບັນຍາກາດໜາວໆ ຮ້ອນໆ ເລີຍທຸກຄົນ ບັນຍາກາດດີແຮງ. ໂອ້ຍ ອັນນີ້ກໍນັ່ງຄັກ ອັນນີ້ໄດ໋ຫະ ນັ່ງຮຽງຄືເຈົ້າອີກແລ້ວໂຈ້ ໂຕ ໂຕ ປີໂປ້ ປີໂປ້ ວ້າຍ ນັ່ງຮຽງຄືເຈົ້າອີກໄດ໋. ໂອ້ ເບິ່ງກາງຄືນນັ້ນຄືກັງກ່ອຍ. ນີ້ແຫຼະທຸກຄົນເອີຍ ສຳລັບຄລິບນີ້ກໍປະມານນີ້ແຫຼະເນາະ ຊິຂໍໂຕຈົບຄລິບລົງແລ້ວ. ຝົນຕົກຄືເກົ່າ ບ້ານເຮົາຕົກແດນຕິດກັນ ແຕ່ທີ່ບ້ານເຮົາມັນສູງ ຄັນມັນຕ່ຳນະນ້ຳຖ້ວມ ອັນນີ້ມັນສູງ. ກໍແຕ່ເກີດເຄີຍຖ້ວມເທື່ອໜຶ່ງຫັ້ນແຫຼະ ທີ່ທ່ານເຫັນຫັ້ນນະ ບ້ານເຮົານະ ແຕ່ອັນນີ້ມັນສູງ ມັນບໍ່ໄດ້ຖ້ວມ ຖ້ວມແຕ່ແຖວໃກ້ຂ້າງຄຽງຈັ່ງຊີ້ ນ້ຳເຊນ້ຳຫຍັງຂຶ້ນ ແຕ່ວ່າບໍ່ໄດ້ຖ້ວມບ້ານເຮົາ ເພາະບ້ານເຮົາມັນສູງ ມັນວິດນ້ຳຖ້ວມ. ຖ້າຖ້ວມບ້ານເຮົາ ຖືວ່າບ່ອນອື່ນເຕັມທີ່ເລີຍຊີ້ນະ. ເກີດມາກໍທັນເຫັນເທື່ອດຽວແຫຼະເນາະ ນ້ຳຖ້ວມ. ນີ້ແຫຼະ ສຳລັບຄລິບນີ້ກໍປະມານນີ້ແຫຼະເນາະ. ໄປແລ້ວທຸກຄົນ ເຈີກັນຄລິບໜ້າເນາະ. ສະບາຍດີ ໄປແລ້ວ.